ຄະນະຜູ້ແທນນະຄອນດານັງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຄື່ອນໄຫວຕິດຕາມເບິ່ງໂຄງການກໍ່ສ້າງໂຮງຮຽນປະຖົມມິດຕະພາບຂອງສະມາຄົມຫວຽດນາມ ທີ່ໄດ້ໃຫ້ການຊ່ວຍເຫຼືອຢູ່ເມືອງຄົງເຊໂດນ ແຂວງສາລະວັນ ໃນຄັ້ງວັນທີ 30 ຕຸລາຜ່ານມານີ້. ເນື່ອງໃນໂອກາດທີ່ລົງມາເຄື່ອນໄຫວ ແລະ ເຮັດວຽກຢູ່ແຂວງສາລະວັນ, ເຊິ່ງນຳໂດຍທ່ານ ຫງຽນ ດິງບິງ ຮອງເລຂາຜູ້ປະຈຳການພັກນະຄອນດານັງ ພ້ອມດ້ວຍຄະນະ, ໃຫ້ການຕ້ອນຮັບຂອງທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ ແລະ ທ່ານ ຕັນ ວັນກູ ປະທານສະມາຄົມຫວຽດນາມແຂວງສາລະວັນ, ມີບັນດາຄະນະນຳຂອງແຂວງ, ພະແນກການ, ອົງການທຽບເທົ່າທີ່ກ່ຽວຂ້ອງອ້ອມຂ້າງແຂວງ ແລະ ເມືອງ, ສະມາຄົມຫວຽດນາມປະຈຳເມືອງຄົງເຊໂດນ ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງໂຮງຮຽນປະຖົມມິດຕະພາບຂອງສະມາຄົມຫວຽດນາມແຫ່ງນີ້ ໄດ້ວາງສີລາລຶກໂຄງການກໍ່ສ້າງໃນຄັ້ງວັນທີ 2 ເດືອນເມສາ ແລະ ໄດ້ເລີ່ມລົງມືກໍ່ສ້າງໃນຄັ້ງວັນທີ 24 ເດືອນພຶດສະພາ 2025 ນີ້ ເປັນອາຄານຖາວອນ ເບຕົງເສີມເຫຼັກ, ມີສອງຊັ້ນ, ຫ້າຫ້ອງຮຽນ, ສອງຫ້ອງເຮັດວຽກ, ມີຫ້ອງນ້ຳ, ຈະກໍ່ສ້າງກຳແພງຮົ້ວປະຕູດ້ານໜ້າ ມີຄວາມຍາວ 52 ແມັດ, ກໍ່ສ້າງກຳແພງຮົ້ວຊົ່ວຄາວດ້ານຫຼັງ ແລະ ສອງດ້ານຂ້າງ ເຮັດດ້ວຍເສົາຄອນກຣີດ ແລະ ຕາຂ່າຍລວດໜາມ, ເດີ່ນໂຮງຮຽນເທຟືນຄອນກຣີດ, ເຟີນີເຈີຄົບຊຸດ ແລະ ອຸປະກອນການຮຽນການສອນ, ລວມມູນຄ່າການກໍ່ສ້າງທັງໝົດ 7 ຕື້ດົງ. ໂດຍແມ່ນການສະໜັບສະໜູນທຶນຈາກນະຄອນດານັງ ມາຮອດປັດຈຸບັນ, ການກໍ່ສ້າງໂຮງຮຽນແຫ່ງດັ່ງກ່າວສຳເລັດແລ້ວ 60 ກວ່າສ່ວນຮ້ອຍ ແລະ ຄາດວ່າການກໍ່ສ້າງຈະໃຫ້ສຳເລັດ 100 ສ່ວນຮ້ອຍ ໃນກາງເດືອນທັນວາ ປີ 2025 ນີ້. ສຳລັບໃນຕໍ່ໜ້າ ກໍຍັງມີແຜນສືບຕໍ່ຂະຫຍາຍອາຄານຮຽນ, ສະຖານທີ່ຈອດລົດ, ປະຕູທາງເຂົ້າ ແລະ ການປະດັບປະດາຕ່າງໆຕື່ມອີກ ເພື່ອຍົກລະດັບເປັນໂຮງຮຽນປະຖົມ ແລະ ມັດທະຍົມມິດຕະພາບເມືອງຄົງເຊໂດນ ແຂວງສາລະວັນໃນອະນາຄົດ. ຈາກນັ້ນ ຕາງໜ້າຄະນະຜູ້ແທນທັງສອງຝ່າຍ ໂດຍມີທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ ແລະ ທ່ານ ຫງຽນ ດິງບິງ ຮອງເລຂາຜູ້ປະຈຳການພັກນະຄອນດານັງ ໄດ້ມີຄຳເຫັນແລກປ່ຽນໃຫ້ຄຳຄິດຄຳເຫັນກ່ຽວກັບຄວາມມຸ່ງມາດປາດຖະໜາໃນການກໍ່ສ້າງໂຮງຮຽນແຫ່ງດັ່ງກ່າວ ເປັນເງື່ອນໄຂອັນດີໃນການຍົກລະດັບພື້ນຖານໂຄງລ່າງຂອງການສຶກສາ ມີມາດຖານ ແລະ ກ້າວໄປສູ່ຄຸນນະພາບ, ເອົາໃຈໃສ່ໃນການກຽມພ້ອມດ້ານບຸກຄະລາກອນຄູສອນ ເພື່ອຮັບຮອງໃຫ້ແກ່ການຮຽນການສອນໃນໂຮງຮຽນແຫ່ງນີ້ ກໍກາຍເປັນສັນຍະລັກແຫ່ງການພົວພັນຮ່ວມມືອັນສະໜິດແໜ້ນ ລະຫວ່າງສອງພັກສອງລັດເວົ້າລວມ, ເວົ້າສະເພາະກໍຄືແຂວງສາລະວັນ ນະຄອນດານັງ, ນະຄອນດານັງ ແລະ ແຂວງສາລະວັນ ໃຫ້ນັບມື້ນັບມີການຮ່ວມມືທີ່ຍືນຍົງຕະຫຼອດໄປ.